ສະບາຍດີ ສະບາຍດີ. ຊິໄດ້ໜໍ່ໄມ້ມາເບິ່ງດູ ຜູ້ເຕັມກະຕ່າບໍ່? ຢ່າມາຖາມນະ. ຮະ? ເອີຍ ເຕັມກະຕ່າ ມາແຕ່ບ້ານໃດອັນນີ້? ມາຖ້ຳບໍ່? ນີ້ແຫຼະ. ຮະ? ຜູ້ນີ້ກໍເຕັມກະຕ່າເນາະ ເພື່ອສະດັບນີ້ກໍໄດ້. ໂອ້ຍ ເຮົາກໍໝົດແລ້ວ ເຮົາກໍບໍ່ໄດ້ແລ້ວບາດນີ້ ເຈົ້າເອົາໝົດແລ້ວບາດນີ້. ກິນແມ່ນ້ຳຮະ. ຈະມາກັບໃຜ? ຜູ້ດຽວ. ກະແຈລົດກະໝົດເລີຍ. ລືມ ເມື່ອຍ ລືມ ເມື່ອຍ ຄືຕະພັງອັນນີ້. ໂອ້ຍ ນ້ຳມັນລົດເຈົ້າກໍບໍ່ມີ ເຈົ້າຄືບໍ່ໃສ່ນ້ຳມັນລົດແດ່? ຮະ? ນ້ຳມັນລົດ ໃສ່ລະ ໃສ່ 50. ອັນນີ້ບໍ່ເຈົ້າຊື້ຫະ? ຮະ? ອັນນີ້ບໍ່ເຈົ້າຊື້ຫະ? ໃຫ້ກິນໄດ້ໄໝ? ບອກເລີຍເນາະ. ກິນໄດ້ແມ ມາຜູ້ດຽວ ບໍ່ໄດ້ມີຄູ່ມີຄີມ. ຈັບມີດຈັບພ້າ ເຈັບບອກຢູ່. ບໍ່ໄດ້ມີຄູ່ມີຄີມຢູ່ ອ້າຍ ມາຜູ້ດຽວ ບໍ່ໄດ້ມີຊູບມີແຟນ. ໂອ້ ສະອອນເດ້ ສະອອນໜໍ່ໄມ້ເພິ່ນເດ້. ເອົາເບິ່ງແດ່ ອັນນີ້ເຈົ້ານະ. ໂອ້ ໜໍ່ຫ່ຽມາທັງໝົດ ທ່ານຜູ້ຊົມ. ພໍ່ບ້ານພະເລາະນີ້ລະວ່າຊິມາຫາໜໍ່ໄມ້ເມືອຕົ້ມເມືອແກງ ຈັກຊິໄດ້ຫຼືບໍ່ເລີຍ. ແຖວນີ້ບໍ່ແພະ ອັນນີ້ບໍ່ທັນໄດ້ຫາເລີຍ. ແຖວໃດ? ນີ້ລະນ້ຳເຈົ້ານີ້ຜູ້ບ່າວ. ອັນນີ້ກໍບໍ່ທັນໄດ້ຫາເລີຍ ຊອຍນີ້ຫາແຕ່ຂ້າງນັ້ນ ກໍຍັງບໍ່ທົ່ວ. ກິນນ້ຳລະ ບໍ່ມີນ້ຳກິນແລ້ວ. ນີ້ບໍ່ ເຈົ້າຜູ້ຫາເປັນກໍໃຫ້ຂ້ອຍຊະລະ ໄປຫາໃໝ່ລະ ເຈົ້າກໍເດີ. ຂ້ອຍລະມີທັງແຫ ມີທັງມອງ ມີທັງເບັດ ແຮ່ງໄດ້ຫຼາຍເຈົ້າ. ມາເຮັດກິນ ມາກິນເຂົ້າປ່າ ເຂົ້າປ່າໄດ້ຂ້ອຍເດີ. ລູກຫຼານເພິ່ນ. ເຈົ້າໄທບ້ານໃດ? ຂ້ອຍວ່າໄທບ້ານຖ້ຳນີ້ແຫຼະ ໄທບ້ານຖ້ຳ. ບໍ່ແມ່ນ. ໂອ້ ບໍ່ແມ່ນນະເດີ ຂ້ອຍຊິຖາມໃຫ້ຟັງເດີ. ເຈົ້າມາຈ້ອງຂ້ອຍແທ້ບັດນີ້. ນາງແລ່ນ ນາງແລ່ນ ພູຫຼວງ ນາຍບ້ານນັ້ນຜູ້ໃດ? ໂອ້ຍ ບັກແອ ບັກອາ ມາຫັ້ນ ໃຫ້ໄດ້ຂ້ອຍຍັງບໍ່ຮູ້. ເດ້ ລູກຫຼານມາເພິ່ນເມື່ອຍ ອໍ ໝາກນັດຫວານຫວານ ມາໃຫ້ລູກໃຫ້ຫຼານກິນ. ໄປກິນເຂົ້າງານແທ້ເຮົາເດີ. ກິນຢູ່ເສີຍ ຢູ່ສ່ວນນັ້ນ ຢູ່ທົ່ງນານີ້. ເອົາ ໂຕໃຫ້ລາວມາສົ່ງ ເອົາລົດໃຫຍ່ມາດ້ວຍກັນໄປ. ໄປກໍໄປແລ້ວ ຂ້ອຍວ່າຊິກິນຜູ້ດຽວ ຫາປາໝົດນີ້ແຫຼະກິນ. ຕີເອົາມານີ້ ກິນບໍ່ ມຶງນັດ. ເອົາມານາງ ເອົາມາ. ໂອ້ຍ ໂອ້ຍ ຈະທານກິນນ້ຳອັນນີ້. ໝົດເລີຍ. ມີນັ້ນໝົດແລ້ວບໍ່ນີ້? ມີຄອບມີຄົວ ມີຊູ້ມີແຟນໝົດແລ້ວບໍ່? ໝົດເລີຍ. ບໍ່ມີແຕ່ຊູ້ ບໍ່ມີແຕ່ຊູ້. ມີຜົວໄກຍັງໝົດ. ໃຫ້ເຈົ້າຂອງມຶງນັດກິນແມ່. ບໍ່ ໄປປອກໃຫ້ແຊບອັນນີ້. ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະທາງພໍ່ບ້ານພະເລາະເນາະ ໄດ້ອອກມາ ໂອ້ຍ ຈັກແມ່ນຫຍັງເຂົ້າຕາເນາະ ມີແຕ່ແມງໄມ້ ຂໍໂທດເດີ ຂໍອະນຸຍາດ. ມາຫາປາເນາະ ຫາກິນເຂົ້າປ່າ ແຕ່ບໍ່ຄັກບໍ່ແນ່ປານໃດລະທ່ານຜູ້ຊົມເອີຍ. ເພາະວ່າມາຄົນດຽວເນາະ ບໍ່ມີທີມງານ ບໍ່ມີໝູ່ມີຄູ່ ເພາະວ່າເນື່ອງຈາກວ່າມັນຈັກມັນເປັນຫຍັງເນາະ ທ່ານຜູ້ຊົມເນາະ. ພໍ່ບ້ານພະເລາະລະຄົນເຖົ້າເນາະ ຄົນເຖົ້າຄົນແກ່ ໄປນຳໃຜກໍມີແຕ່ລູກຫຼານຕິ ໄປນຳທີມງານ. ໂອ້ຍ ພໍ່ບ້ານພະເລາະເອີຍ ຂ້ອຍໄປນຳເຈົ້ານີ້ ວິວຂ້ອຍຕົກ FC ຂ້ອຍໄລ່ໄປເບິ່ງເຈົ້າໝົດ. ໂອ້ຍ ພໍ່ບ້ານພະເລາະກໍຊິໄດ້ທັນໄດ້ກິນເງິນກິນຄຳໃສເດ້ເນາະ. ຫາກແຕ່ວ່າລູກຫຼານວ່າບາດນັ້ນລະ ເຮົາກໍເລີຍບໍ່ກ້າເດ້ ແຕ່ບໍ່ຄຽດ ບໍ່ກ້າແຕ່ບໍ່ຄຽດໃຜ. ອັນນີ້ລະໄດ້ມາຮອດນີ້ລະເນາະ ເວົ້າໄປຫຼາຍມັນກໍຍາວເນາະ. ຮອດຕະລິ່ງ ຕະລິ່ງນ້ຳໂດນລະເນາະ ຢູ່ໃກ້ໆກັບຊຽງລຽບຜາຮອມຫັ້ນລະເດີ. ລະອຸປະກອນກໍຄືນີ້ລະ ອອງຢູ່ຫຼັງນີ້ລະນະ ອອງຫຼັງລະມີແຫ ມອງ ຊິລົງໄປຫາປູຫາປາຄົນດຽວລະ ຊິໄດ້ກິນປີ້ງກິນຈີ່ຫຼືບໍ່ເນາະ. ລົງໄປເບິ່ງພ້ອມດຽວເລີຍ. ໂອ້ຍ ລົງໃສ່ມອງກ່ອນ ລົງໃສ່ມອງກ່ອນ ທ່ານຜູ້ຊົມເອີຍ. ນ້ຳຫຼາຍ ນ້ຳເລິກ. ຳພຸ້ນ. ນ້ຳເລິກ ນ້ຳເລິກ. ໂອ້ຍ ຝົນຕົກ ຝົນຕົກ ທ່ານຜູ້ຊົມເອີຍ ຝົນຕົກຫ້າມປຽກເບິດ ດັງໄຟໃຫ້ກິນເຂົ້າກໍບໍ່ໄດ້. ຫວ່ານແຫກ່ອນ ຫວ່ານແຫກ່ອນ ທ່ານຜູ້ຊົມ ຫວ່ານແຫກ່ອນ ປາຂຶ້ນ ປາຂຶ້ນ. ມາໃສ່ເບັດໃສ່ມອງວ່າຝົນເຊີນລົງມາ. ມາ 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 ມາ. ແຕ່ເກົ່າເນາະ ກໍນ້ຳໄມ້ເນາະ ນ້ຳຊຸຫ້ວຍຊຸຮ່ອງ ແລ້ວກໍປາມັນກໍຂຶ້ນແລ້ວແຕ່ເກົ່າ. ໂອ້ຍ ມັນກາງຄືນພຸ້ນຫວາ. ສະໝ້ອຍຢູ່ນີ້. ຕົວໜຶ່ງເນາະ ອັນນີ້ນະ ຄັນຕົວໜຶ່ງ ຄັນຕົວໜຶ່ງ ຄັນຕົວໜຶ່ງ. ຕົວເອີຍ ໄດ້ແລ້ວ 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 ໄດ້ຕົວໜຶ່ງແລ້ວນະ. ຢູ່ພຸ້ນເຂົາເອົາ ມັນນ້ຳໄຫຼແຮງນີ້ກ່ອນ. ເອົາເລີຍ. ທ່ານຜູ້ຊົມ ພໍ່ແມ່ພີ່ນ້ອງເນາະ ທາງປະເທດລາວ ປະເທດໄທ ພໍ່ບ້ານພາເລາະລະຈຸດປະສົງວ່າ ຊິມາກິນເຂົ້າປ່າເນາະ ຫາປູຫາປາ ມາພໍດີໄດ້ໃສ່ຕະມອງ. ໂອ້ຍ ຝົນກໍນ້ຳລົງ ຈັກທັງຜ້າແປ້ຜ້າດັງ ບ່ອນຢູ່ບ່ອນເຊົາກໍບໍ່ມີບາດນະ. ຫາບ່ອນຢູ່ກໍບໍ່ໄດ້ ຈັກຢ້ານຜະດັງກໍຈັກຢ້ານຜະຫຍັງ ນ້ຳໄຫຼຖ້ວມທີບຖ້ວມແດນມາ. ກ້ອງໂທລະສັບກໍໄດ້ເອົາໃສ່ໃນກະໂບກລົດໄວ້. ປູປາກໍໄປຢາມມອງກໍໄດ້ຢູ່ ຫາກບໍ່ໄດ້ເຮັດກິນໃຫ້ທ່ານຜູ້ຊົມເບິ່ງເດີ ເພາະວ່າອັນນັ້ນມັນດັງໄຟບໍ່ໄດ້ ອັນໃດກໍປຽກ ອັນໃດກໍປຽກເບິດ. ພໍ່ບ້ານພາເລາະລະຊິຂໍອະນຸຍາດນຳບັນດາທ່ານທີ່ຂໍຈົບຄລິບນີ້ເນາະ ໄວ້ພຽງສ່ຳນີ້ ໂອກາດໜ້າຈັ່ງຊິພາທ່ານຜູ້ຊົມໄປເບິ່ງຫຼາຍໆບ່ອນເນາະ. ຄຳວ່າສະບາຍດີ ສະຫວັດດີ.